ສະບາຍດີຕອນແລງທຸກຄົນ. ຄລິບນີ້ມາເປີດຄລິບ ເມື່ອກີ້ເຮົາຜ່ານເຂົ້າມາຫັ້ນເນາະ ບໍ່ໄດ້ໃສ່ໄມ. ມາຕະຫຼາດທົ່ງຂັນຄຳ ແລ້ວເລີຍອອກມາທາງນີ້ ມາເປີດໃສ່ໄມ ແລ້ວເປີດຄລິບໃໝ່. ເມື່ອກີ້ກໍເອົາຕໍ່ໃສ່ຫັ້ນແຫຼະເນາະ ແຕ່ວ່າອັນນີ້ເຮົາອອກໄປ ບັດນີ້ເຮົາເລາະໄປທາງແຄມຂອງພຸ້ນແຫຼະ. ມື້ນີ້ເປັນແລງຂອງວັນທີ 5 ເນາະ ເດືອນ 10 2025 ທຸກຄົນ. ນີ້ເຂົາເຈົ້າມາຂາຍເຄື່ອງຢູ່ນີ້ ລົງລາດຢູ່ນີ້ເນາະ. ມີຫຼາຍຢ່າງເດ້ ດອກໄມ້ທູບທຽນ ອັນນີ້ໄວ້ກຽມໃສ່ລອຍກະທົງເນາະ. ໂອ້ ມີຫຼາຍຢ່າງ. ເຮົາກ່ຽວທາງນີ້ ເມື່ອກີ້ເຮົາເຂົ້າມາທາງນັ້ນລະ ເຂົ້າອັນນີ້ກໍມີ. ໂອ້ ຟ້າລົມ ມີຫຼາຍຢ່າງເນາະ. ໂອ້ ອັນນີ້ໜໍ່ຂ່າ ມີຫຍັງກໍມີ. ໝາກກ້ວຍກໍຫຼາຍເນາະ. ເຮົາຈະໄປທາງນີ້ ທີ່ເຮົາມາທາງນັ້ນລະ ທີ່ເຮົາມາແຕ່ທາງນັ້ນ. ໂອ້ ຄົນຫຼາຍ. ໝາກຄອກ ໝາກຫຸ່ງເນາະ ຕອງຫຍັງກໍມີເດ້. ນີ້ເຂົາເຈົ້າເປັນມື້ລົງ ແຕ່ເຮົາບໍ່ແນ່ໃຈວ່າເປັນມື້ແບບໃດແບບໃດ ເຂົາເຈົ້າຂາຍມື້ໃດ. ໜ້າຈະແມ່ນມື້ລາວັນສິນເນາະ ເຂົາເຈົ້າຂາຍ. ສົມມຸດມື້ນີ້ ມື້ອື່ນເປັນມື້ລາວັນສິນ ເຂົາເຈົ້າຈະມາຂາຍແຕ່ມື້ນີ້. ໂອ້ ຖ້ວຍບ່ວງກໍມີເນາະ ຖ້ວຍຫຼາຍເນາະ. ກ່ອນມື້ລາວັນສິນເນາະ ກ່ອນມື້ວັນສິນໃຫຍ່ເຂົາເຈົ້າຈະຂາຍ ຕາມເຮົາເບິ່ງນີ້ ສ່ວນຫຼາຍຈະເປັນແບບດອກໄມ້ທູບທຽນ ຫຍັງປະມານນີ້ແຫຼະ. ໝາກໄມ້ເນາະ ໃກ້ວັນສິນໃຫຍ່ເຂົາເຈົ້າຈະລົງຢູ່ນີ້ທຸກຄົນເດ້ ຕະຫຼາດທົ່ງຂັນຄຳເນາະ. ໂອ້ ໃບເຕີຍ. ໂອ້ ໃບເຕີຍນີ້ຫຼາຍເວີຍ. ນີ້ກໍແມ່ນກະທົງ ກະທົງເພາະ ເຂົ້າຕອກເຂົ້າຕົ້ມກໍມີ. ໂອ້ ຍາວຮອດພີ້ເນາະ ຍາວຮອດເນາະ. ອອກໄປທາງນີ້ແລ້ວທຸກຄົນ. ເລາະໄປທາງແຄມຂອງພຸ້ນແຫຼະມື້ນີ້. ຝົນມັນຊິບໍ່ຕົກບໍ່? ເຮົາເບິ່ງຄືຝົນຊິຕົກນີ້ເວີຍ. ເຮົາອອກຈາກຕະຫຼາດທົ່ງຂັນຄຳໄປທຸກຄົນ ບາດນີ້ເຂົ້າສູ່ຖະໜົນອາຊຽນເຕ້ 2 ນີ້. ລົດຊິຕິດບໍ່ ເສັ້ນທາງໃຫຍ່ຕົວນີ້? ໂອ້ ທາງນັ້ນຕິດຍາວ ທາງນີ້ກໍຕິດອອກທາງນີ້. ໂອ້ ລົດຫຼາຍ. ມື້ນີ້ເລາະໄປທາງແຄມຂອງ ໄປເຂດງານບຸນຊ່ວງເຮືອພຸ້ນແຫຼະ. ເຂົ້າທາງໜ້ານີ້ເນາະ ເຂົ້າໝູ່ບ້ານທາງໜ້ານີ້ ບ້ານເຂົາເຈົ້າເອີ້ນບ້ານຫຍັງ ສີສະຫວາດຫວາ. ໂອ້ ຈອດໄຟແດງ. ເຮົາຈະລ້ຽວອັນນ່າ ລ້ຽວຂວາເຂົ້າໄປ. ໂອ້ ຟ້າລົມແມ່ນຄືຝົນຊິຕົກນີ້ເດ້ນີ້. ແຕ່ວ່າມັນແຈ້ງໆ ບໍ່ແນ່ໃຈຄືກັນ. ມັນບໍ່ມີກ້ອນເມກນະ. ອັນນີ້ເຮົາເຂົ້າໄປທາງນີ້. ມື້ນີ້ເປັນແລງວັນອາທິດເນາະທຸກຄົນ. ເຮົາຢູ່ນີ້ແມ່ນເຂດເມືອງຈັນທະບູລີ. ໃນມື້ບຸນຢູ່ຂອງເຂດນີ້ຈະເປັນຈັ່ງໃດ? ພາເລາະເບິ່ງເນາະ ແຕ່ວ່າວັນອາທິດມັນກໍຈະເປັນງຽບໆໜຶ່ງແຫຼະທຸກຄົນ. ນີ້ເຮົາເຂົ້ານີ້ເນາະ. ຟ້າລົມຄືຝົນຊິຕົກນີ້ເລີຍເນາະ. ບ້ານສີສະຫວາດທຸກຄົນ ເຂດນີ້ນະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ປຈາກຈຸດນີ້ແລ້ວກໍໄປຊອດໃສ່ເຂດງານບຸນພຸ້ນແຫຼະ. ບັນຍາກາດເນາະ. ໂອ້ຍ ເຂົາເຈົ້າເຮັດທາງໄປຕົງໃໝ່ເຂົ້າໄປໃນ. ເນາະ ຍາມແລງວຽງຈັນ. ໂອ້ ມື້ນີ້ບັນຍາກາດເຢັນດີຂະໜາດ. ອາກາດເຢັນ. ຫ້າງຮ້ານຢູ່ເຂດນີ້ສ່ວນຫຼາຍປິດເນາະ ເພາະວ່າເປັນອັນນັ້ນແລ້ວ ເປັນວັນອາທິດ. ຫ້າງຮ້ານບໍລິສັດຈະປິດເປັນສ່ວນຫຼາຍ. ນີ້ກໍມີອາຫານຈີນເດ້. ເຮືອນໃຫ້ເຊົ່າ ມີເບີໂທມີຫຍັງນຳເນາະ. ໂອ້ ຝົນນີ້ມັນຊິບໍ່ຕົກໃສ່ງານບຸນບໍ່ທຸກຄົນ ເນາະ. ງານບຸນຊ່ວງເໜືອນີ້ ຫ້ອງການບ້ານເນາະ ສີສະຫວາດ. ສີສະຫວາດນີ້ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນເດີ. ພາເລາະບ້ານຍາມແລງ. ລ້ຽວເຂົ້າໄປທາງແຄມຂອງເນາະ. ໂອ້ ຝົນ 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 ຢ້ານແຕ່ຝົນຕົກ. ຄຶ້ມໆ ມືດໆ ມາ. ເຮົາຢູ່ນີ້ເປັນຖະໜົນຂຸນບູລົມ. ມື້ນັ້ນເປັນສູນຫຼັກ 5 ທຸກຄົນ ຕຶກໜາໆ ແດງໆ. ເລາະໃຈກາງເມືອງທຸກຄົນມື້ນີ້. ເມືອງຈັນທະບູລີນີ້ເປັນເມືອງເອກແຫຼະ ເມືອງເອກ ເມືອງໃຈກາງຂອງນະຄອນຫຼວງວຽງຈັນເຮົາແຫຼະ. ໂອ້ ຕຶກຕົວນັ້ນແລ້ວຫຼາຍແລ້ວເດ້ ເຂົາເຈົ້າເຮັດນະເນາະ. ນີ້ຖະໜົນຂຸນບູລົມ. ຍາມແລງຖະໜົນຂຸນບູລົມ. ເຂດນີ້ເຮົາເຂົ້າເບິ່ງຕົວນີ້ ເຂດອັນນັ້ນ ຮ້ານອາຫານເດ້ອັນນີ້ນະ. ເພິ່ນເຮັດແລ້ວ ເພິ່ນເປີດແລ້ວລະອັນນີ້ ອາຫານລາວໆ ອັນນີ້ແຫຼະ ຫ້ອງອາຫານລາວເດີມ ລາວເດີມ. ໂອ້ ສຽງນົກຮ້ອງ. ນີ້ເບື້ອງນັ້ນເປັນໂຮງ ອັນນັ້ນນະ ສະໜາມກິລາເຈົ້າອະນຸວົງເນາະ ເພິ່ນກຳລັງເຮັດຢູ່. ມີຊຸບເປີມາເກັດນຳ ມີບ່ອນຝາກລົດໄຟຟ້າ. ໂອ້ ລົດຄັນນີ້ຫຼູດີເວີຍ ເພິ່ນ. ໂອ້ ທາງໜ້າເຮົາລົດຕິດເດ້. ເຮົາໄປທາງນີ້ ຂຶ້ນນີ້ ຕະຫຼາດ 450 ປີ ວຽງທອງໃນພາຊາ. ເຂົ້າໄປໃນນີ້ ເຂົ້າໄປຕະຫຼາດທົ່ງຂັນຄຳ ຫຼືວ່າເຂດບ້ານທົ່ງຂັນຄຳເນາະ. ໂອ້ ລົດຕິດເລີຍ. ຈົ້າໄປບຸນບໍ? ໄປເບິ່ງບັນຍາກາດຍາມແລງວຽງຈັນບ້ານເຮົາ. ໂອ້ ນີ້ມີຫຍັງເຂົາເຈົ້າ? ໂອ້ ເຂົາເຈົ້າກຳລັງຊິໄປຫຼິ້ນບຸນ. ໂອ້ ນີ້ເຂົາເຈົ້າກໍຈັດງານທີ່ຫັ້ນ ເບື້ອງນັ້ນ ເຮົາມື້ກີ້ລືມປິດກ້ອງບໍ່ທັນລະ. ຕີມວຍຫວາ? ລົດຢາກຫຼາຍໜ້ອຍໜຶ່ງເນາະ ເຈົ້າໄປບຸນເດ້. ຄືນີ້ເຮົາໄປລົດຈັກເທົ່າໃດກໍ 30 ພັນກີບຫວາ? ດຽວເບິ່ງມື້ນີ້ວ່າຈະເທົ່າໃດ. ອໍ ລໍໄຟແດງ. ໄປລະ ໄປລະ. ໄປທັນຢູ່ບໍ່? ບໍ່ແມ່ນຊິໄດ້ຈອດອີກວັນໜຶ່ງບໍ່? ໂອ້ ທັນ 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 ທັນ. ວຽງຈັນໃນຊ່ວງງານບຸນອອກພັນສາ ທີ 6 ທີ 7 ທີ 8 ພຸ້ນແຫຼະຫຼາຍ. 6 7 8 ນີ້ເລີ່ມຄຶກຄື້ນຫຼາຍລະ. ໂອ້ ລົດຫຼາຍເນາະ. ໂອ້ ລົດຫຼາຍ. ຈຶບໆ ໄປໄດ້ບໍ່? ອໍ ລົດລາວເຂົ້າ. ພວກເຮົາຕ້ອງໄປໃຫ້ມັນເປັນລົດເມ ໄປບໍ່ເປັນ ນຳຄົນລົດ. ວັງວິວ. ອໍ ລົດຫຼາຍ. ໂອ້ ບ່ອນຝາກລົດຈັກຍາວຮອດພີ້ເນາະ ລົດຈັກງານບຸນຊ່ວງເຮືອນ. ມື້ນີ້ນີ້ຢ້ານຝົນຕົກໄລ່ຢູ່ງານບຸນນີ້. ໂອ້ ທາງໜ້ານີ້ເພິ່ນຍັງໃຫ້ຜ່ານໄປໄດ້ຢູ່ບໍ່? ໄປຊື້ໄດ້ຢູ່ບໍ່ເນາະ? ໂອ້ ໄປຊື້ບໍ່ໄດ້ ເພິ່ນປິດ. ໂອ້ ຝາກລົດຍາວຮອດພີ້. ຢ້ານແຕ່ຄືຝົນຊິຕົກເນາະທຸກຄົນ. ເຂດເມືອງຈັນທະບູລີໃນຊ່ວງງານບຸນຊ່ວງເຮືອ. ໂອ້ ນີ້ລາວ ກິລາວ່າ. ກິລາ ຫຼືວ່າຂະບວນຝຶກຫັດເຂົາ ບໍ່ແນ່ໃຈ. ບາງຄົນກໍຈອດລົດໄວ້ເຂດນີ້ກໍຍ່າງໄປກໍໄດ້ ບ່ອນຝາກລົດເຂົາເຈົ້າເຮັດຮອດທີ່. ມີໝູ່ມາຄືວ່າບາງຄົນລະວ່າ 50 ພັນ ແມ່ນແທ້ບໍ່ທຸກຄົນ? ຮ້ານຊິນດາດອັນນີ້ ເຮົາຝາກແລ້ວແມ່ນ 20 ພັນເນາະ. ມື້ນີ້ເຮົາຊິກ່ຽວລົງທາງເບື້ອງນັ້ນບໍ່? ກ່ຽວລົງທາງເບື້ອງອັນນ່າ ນັ້ນພຸ້ນລົງມານະ. ດຽວເຮົາກ່ຽວເຂົ້າໄປໃນນີ້ກ່ອນ ພາເລາະໃນນັ້ນກ່ອນ. ເຂົ້າໄປນີ້ ເຂົ້າໄປສີຫອມນີ້ນະ. ໂອ້ ເຈົ້າໄປບຸນນະທຸກຄົນ ຍ່າງໄປ ປຶບ ປຶບ. ເຮົາເບິ່ງຄືລົດຊິຕິດບໍ່ ໂອ້ ຕິດແທ້ເດີນີ້ນະ ບໍ່ເປັນຫຍັງ ເບິ່ງບັນຍາກາດ ຄັນມັນເປົ່າວ່າງແທ້ກໍບໍ່ເປັນສີສັນເນາະ ໄດ້ເຫັນລົດຕິດແບບນີ້ກໍເປັນສີສັນ. ກົກກົກ ກົກກົກ ເຈ້ໝອກ. ຟ້າເປັນແບບນີ້ ຄືຝົນຊິຕົກນີ້ແຫຼະທຸກຄົນ ຟ້າລົມແລ້ວມັນມິດໆ ເປັນບາດ ເປັນບາດ ເປັນພາຍຸຍຸຍຝົນນະ ຝົນຍຸຍນະ. ໂອ້ ຝາກລົດຈັກແຖວນີ້ກໍມີເນາະ ນີ້. ຝາກລົດຈັກ. ຖະໜົນນີ້ເພິ່ນຍັງບໍ່ໄດ້ປິດເດີທຸກຄົນ ດຽວຜ່ານໄປເບິ່ງ. ຝາກລົດ ຝາກລົດ ຝາກ ຝາກລົດຈັກທາງນີ້ເດີ ຝາກລົດຈັກທາງນີ້ເດີ. ໂອ້ ທາງນີ້ເພິ່ນບໍ່ໃຫ້ຜ່ານເຂົ້າໄປ ແລ້ວ ຝາກລົດຈັກລ້ຽວຂວານີ້ເດີ ເພິ່ນລັດຢູ່ນີ້ລະນີ້ເນາະ. ໂອ້ ອອກມາໄດ້. ເຂດຖະໜົນເສດຖາທິລາດ ຊ່ວງງານບຸນຊ່ວງເຮືອ. ໂອ້ໂຫ ທາງນີ້ຕິດຢູ່ບໍ່? ໄປເບິ່ງ. ມື້ນີ້ເປັນວັນທີ 5 ເດີທຸກຄົນເອີຍ ອັບເດດວັນທີ 5. ແຖວນີ້ຝາກລົດຈັກລົດຫຍັງນີ້ ສອງຂ້າງທາງ. ຫຼາຍບ່ອນຝາກລົດຈັກ. ດຽວນີ້ກໍມີ ລົດໃຫຍ່ເຂົ້ານີ້ບໍ່? ຝາກລົດ ຝາກລົດແຖວນີ້ເຕັມ. ເຮົາຈະໄປກ່ຽວທາງເບື້ອງໂຮງໝໍມະໂຫສົດທຸກຄົນເອີຍ. ເຂົ້າທາງນັ້ນ ເມື່ອວານນີ້ເຮົາເຂົ້າທາງນີ້ເລີຍ. ໂອ້ ລົດຫຼາຍເນາະ. ຝາກລົດຈັກເດີ. ໂອ້ ໄປທາງໃດດີບາດນີ້ນະ? ອໍ ນີ້ເພິ່ນກຳລັງມ້າງອອກ ໃກ້ແລ້ວເດ້ນີ້ເນາະ. ໂອ້ ແລ້ວລະ ແຕ່ເພິ່ນຍັງບໍ່ອອກ. ຖ້າໃຫ້ໂຕນີ້ແຫ້ງກ່ອນບໍ? ໂຕນີ້ເພິ່ນຮື້ອອກສະຖານີ BRT ຢູ່ນີ້. ອັນນີ້ມື້ບຸນບັນຊ່ວງເຮືອທຸກຄົນ ຢູ່ຖະໜົນເສດຖາທິລາດເດີ. ອັບເດດພາຊົມ. ນີ້ທາງໜ້ານີ້ຝາລົດ ນີ້ກໍຝາລົດນີ້ເນາະ ຝາລົດຈັກ. ໂອ້ໂຫ ປຶບ ຢູ່ອາຍະບາດນີ້ ໄປ ໄປ. ມື້ບຸນແດ່ເນາະ ມັນກໍຫຼາຍແຫຼະ ຂະໜາດບໍ່ແມ່ນມື້ບຸນກໍຫຼາຍຢູ່ແລ້ວແຖວນີ້. ມື້ນີ້ຈະເລາະແຕ່ທາງເຂດເບື້ອງອັນໂຮງໝໍມະໂຫສົດເຂົ້າມາ. ເມື່ອວານນີ້ເຮົາເຂົ້າທາງເບື້ອງ ຖະໜົນສີຖານເນາະ. ໂອ້ໂຫ ຄອມບໍ່ດີ ໄຟຫຸ່ງ ເມື່ອກີ້ມືດ ເພິ່ນຕັ້ງເວລາເດ້ເນາະ. ໂອ້ ຝາກລົດຈັກລົດໃຫຍ່. ບຸນຊ່ວງເຮືອທ່າວັດຈັນ. ສ່ວນຫຼາຍເຂົາເຈົ້າບໍ່ໄດ້ກິນຫຼິ້ນຢູ່ເຮືອນຫຼາຍເນາະ ຄືມື້ໄປອັນນ່າ ບຸນຈອມແຈ້ງ ໂອ້ ເຂົາເຈົ້າກິນຢູ່ຍາວຢູ່ເຮືອນແຖວນັ້ນເຕັມເລີຍ ເຂດສວນມອນ ເຂດບ້ານສວນມອນ ເຂດບ້ານໄດໂມຢູ່ນະ ແຖວນັ້ນກິນຢູ່ເຮືອນໃຜເຮືອນມັນກັນ ຕຶ້ມໆໆໆເລີຍ. ແຕ່ບຸນດອນຈັນນີ້ສ່ວນຫຼາຍຈະຫຼິ້ນຢູ່ແຕ່ເຂດງານບຸນພຸ້ນເນາະ. ຝາກລົດ ຝາກລົດ ຝາກລົດ. ແຕ່ລະຫ້ອງນີ້ເພິ່ນກໍເອົາເຈົ້າໜ້າທີ່ມາຢູ່ເນາະ. ນີ້ກໍຝາກລົດ ນີ້ກໍໄດ້ ຄົນນັ້ນກໍຝາກລົດ ແຕ່ວ່າມື້ວັນທີ 6 ທີ 7 ພຸ້ນແຫຼະ ຄົນຈຶ່ງຫຼາຍນະ 6 7 8 ພຸ້ນນະ 7 8 ນີ້ຫຼາຍແທ້. ກາງຄືນວັນທີອັນນ່າ 7 ຫັ້ນຫຼາຍນະ ເຂົາເຈົ້າໄປລອຍກະທົງເດ້. ລົດນີ້ຕິດເລີຍ. ນີ້ທາງນີ້ເຂົ້າໄປນີ້ກໍສອດ ເຂົ້າໄປທາງເບື້ອງ ເຂົ້າທາງເບື້ອງໂຮງໝໍເມືອງສົດ. ພາອັບເດດເດ້. ນີ້ເຮົາເປີດເປັນພາບມຸມກ້ອງ ໂອເຄ ປັບມຸມກ້ອງກ່ອນ ໂອເຄ. ໂອ້ ທາງໜ້າໄປນັ້ນ ເຮົາຊິໄປທັນຢູ່ບໍ່ເນາະ? ນີ້ແຕ່ລະຈຸດຫ້ອມນີ້ເພິ່ນເອົາເຈົ້າໜ້າທີ່ຈະລາຈອນມາຢູ່ເບິດເນາະ. ອັນນີ້ແບບພາເລາະພາຊົມທຸກຄົນ ບັນຍາກາດໃນຊ່ວງງານບຸນເດີ ເບິ່ງແບບຣຽວທາມ. ມື້ນີ້ກໍໜ້າຈະເຮັດເປັນສອງຄລິບແຫຼະ. ເມື່ອວານນີ້ກໍສອງຄລິບເນາະ. ເບື້ອງນັ້ນປະຕູໄຊ ເບື້ອງນັ້ນນະ ປະຕູໄຊວຽງຈັນ. ເຈົ້າໜ້າທີ່ຈະລາຈອນນີ້ເຂັ້ມງວດ ເບິ່ງກວດແຕ່ລະຈຸດແຕ່ລະບ່ອນ ເພິ່ນວາງກຳລັງ. ນີ້ເຂດຫໍພະແກ້ວ ອັນນີ້ນະ. ນີ້ເຮົາຈະຕ້ອງລ້ຽວນີ້ລະ ລ້ຽວໄດ້ຢູ່ບໍ່? ລ້ຽວຂວາມືເຮົານີ້ນະ. ໂອ້ ລົດຕິດວ່ະ. ໂອ້ມໄປ ໂອ້ມໄປ. ໂອ້ ໂຮງໝໍເພິ່ນກໍຝາກລົດຄືກັນເນາະ. ເອົາໄປທາງນີ້ໄດ້ບໍ່? ປຶບ ປຶບ ປຶບ. ວ່າລົດເລີ່ມຕິດແລ້ວເດ້ເນາະ. ແຖວນີ້ເຂົາເຈົ້າຝາກລົດເບິດແລ້ວ. ອັນນີ້ເຂດເບື້ອງໂຮງໝໍມະໂຫສົດຂອງເຂດງານບຸນ. ອໍ ອໍ ຜູ້ສາວຂຶ້ນໄປ ເບື້ອງນັ້ນເພິ່ນກໍຝາກລົດ ແຖວນີ້ກໍຝາກເນາະ. ພາເບິ່ງການສັນຈອນໃນງານບຸນເປັນຈັ່ງໃດ ເຂດງານບຸນ. ໂອ້ ໄປທາງນີ້. ທາງໜ້ານີ້ມີເຈົ້າໜ້າທີ່ຈະລາຈອນຢູ່ໃນເຂດນີ້ ຝາກລົດຈັກລົດຫຍັງນີ້. ໂອ້ ຝາກນີ້ກໍໄດ້ບໍ່? ເຂົ້າງ່າຍອອກງ່າຍເດີ. ໂອ້ ທາງນັ້ນເຕັມ. ໂອເຄ ເທົ່າໃດຝາກລົດ? 20000. 20000 ໂອເຄ. ດຽວ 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 8674. ໄອ້ຫຍັງ ລົດຈັກ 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 ຂອງຝາກຢູ່ນີ້ເນາະ ນີ້ 20000 ກີບເນາະ. ໄປເລາະເບິ່ງບັນຍາກາດສົດໆ ບາດນີ້. ໂອ້ ວຸ່ນວາຍ ເສື້ອຜູ້ສາວກໍມາ. ໂອ້ ຄົນຫຼາຍເວີຍ ວົນໆໆໆ ນີ້ເຂດໂຮງໝໍມະໂຫສົດເນາະ. ຄົນກຳລັງມາເລີຍຄັບນີ້. ໄປທຸກຄົນ ເລາະເບິ່ງ. ເຮົາຂ້າມໄປນີ້ໄດ້ບໍ່? ໂອ້ ບໍ່ໄດ້ເດີ ອ້າຍ ລົດຈັກຝັ່ງໃນເດີ. ໄປທາງນັ້ນບໍ່? ໂອ້ ຕອນນີ້ເຂົາເຈົ້າຝາກລົດຍາວໄປທາງພຸ້ນເນາະ. ຈັກ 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 ຕົວນີ້ເຂົ້າໄປບໍ່ໄດ້ແລ້ວນີ້ ໄປໄດ້ອອກພຸ້ນ ແລ້ວກໍອອກນີ້ລ່ອງລົງທາງນັ້ນພຸ້ນ. ນີ້ກໍຝາກລົດຈັກນີ້ ນີ້ ຝານີ້ກໍໄດ້ນີ້. ໂອ້ ຄົນເລີ່ມມາຫຼາຍເນາະ. ໄປ ເຮົາກໍພາເລາະພາຊົມໄປນີ້ແຫຼະ. ເບື້ອງນັ້ນຜູ້ສາວເນາະ. ໂອ້ ຝາກລົດໄປທາງນັ້ນກໍໄດ້ ຍາວໄປພຸ້ນລະ. ເລາະເບິ່ງບັນຍາກາດ ຍາວທາງຍາວໆເລີຍ. ດຽວຂ້າມ ດຽວຂ້າມ ຜູ້ສາວກໍມາ ຜູ້ສາວກໍມາຫຼິ້ນ. ໂອ້ ທາງໃນກໍຈອດເຕັມນີ້ ລົດຈັກແມ່ນບໍ່? ອໍ ຄົນຫຼາຍກວ່າມື້ວານນີ້ເດ້ມື້ນີ້ນະ. ນີ້ເຮົາກໍໄດ້ເລາະເບິ່ງເລາະຊົມໄປ ເບິ່ງບັນຍາກາດສົດໆ. ໂອ້ ເຕັມເນາະ ເບິ່ງ ເບິ່ງທາງນັ້ນ ນີ້ຄັບ ປານຂາຍລົດ ເຕັມເລີຍ ທຸກດ້ານເນາະ. ມາທາງເບື້ອງເຂດບ້ານສີຖານ ມັນກໍມີບ່ອນຝາກລົດ ມີຫຍັງຄືກັນ ຫຼືວ່າຈະມາທາງເບື້ອງນີ້ກໍໄດ້ຄືກັນເນາະ ເຂົ້າໄດ້ຫຼາຍທາງຫຼາຍດ້ານ. ຕົວນີ້ຝາກລົດຈັກລົດໃຫຍ່ນຳ ຕົວນີ້ ລົດໃຫຍ່ນີ້ເຮົາບໍ່ຮູ້ວ່າເທົ່າໃດເນາະ ລົດຈັກນີ້ແມ່ນ 20000 ກີບ. ຫຼາຍເນາະ. ຖາມກ່ອນ ຜູ້ໃດຊິຝາກລົດນະທຸກຄົນ. ເຂົ້າໄປແລ້ວກໍຝາກເທົ່າໃດ ຄັນເຮົາພໍໃຈຈຶ່ງຝາກເນາະ. ມັນເຂົ້າໄປປຶບນີ້ ເຂົ້າໄປເລີຍນະ ເຮົາຖາມວ່າເທົ່າໃດ ເທົ່າໃດກໍຈຶ່ງເຂົ້າໄປກໍໄດ້ ຈຶ່ງບໍ່ມີບັນຫາ. ນີ້ທາງນີ້ໄປ ໂອ້ ເຕັມເລີຍລົດນະ ລົດຈັກ ລົດໃຫຍ່ ເຕັມ. ເລີ່ມຄຶກຄື້ນ ເລີ່ມຄຶກຄື້ນເນາະ. ເຂດອັນນີ້ ເຂດຫົວເຫວີຍນີ້ ເບື້ອງລົດມາຈະມາແຕ່ທາງອັນນ່າ ໂຮງໝໍມະໂຫສົດເນາະ. ໂອ້ ຄົນຫຼາຍ ຄົນຫຼາຍ. ໄປ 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 ໄປ. ໂອ້ ລົດໃຫຍ່ເຕັມແລ້ວເນາະ ເພິ່ນວ່າ ມີແຕ່ລົດຈັກ. ອັນນີ້ຂາຍເລີ່ມເຂົ້າເຈົ້າ ອອກລົດໃຫຍ່ພີ້. ໂອ້ ອັນນີ້ຂາຍເຄື່ອງຂາຍຂອງໄປໝົດເລີຍ. ເມື່ອວານນີ້ເຮົາເຂົ້າທາງນັ້ນ ມື້ນີ້ພາມາເບິ່ງທາງດ້ານນີ້ ກໍປະມານນີ້ແຫຼະ. ດຽວຖາມໄປທຸກຄົນເດີ. ໂອ້ ບູດອັນນີ້ ລູກສອກລູກຊີ້ນ ກໍໝໍ້ກໍມີ ນ້ຳໃນແມ່ນຫຍັງກໍມີຄົບນີ້. ໂອ້ ບູດເບຍນະ ເພິ່ນເປີດແລ້ວເດ້ ບູດເບຍນ້ຳຂອງນະ. ອັນນີ້ບຸນໝາກພ້າວນ້ຳຫອມ. ໄປເບິ່ງບັນຍາກາດສົດໆໄປ. ນີ້ເຂົ້າຫຼາມ ປີ້ງໄກ່ ນີ້ກໍເຂົ້າຫຼາມ. ໂອ້ ເຕັມເຂົ້າຫຼາມເນາະ. ໂອ້ ຟ້າລົມເວີຍ ຄືຝົນຊິຕົກນີ້ເວີຍ ເວີມ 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 ເວີມ. ນີ້ກໍເຂົ້າຫຼາມ ໂອ້ ຫຼາຍເນາະ. ຂ້າງໃນນີ້ນັ່ງກິນຫ້ອງອາຫານ. ໂອ້ ຂີ່ລົດມາຜູ້ສາວ ຫຼິ້ນບຸນ ມີເຂົ້າຫຼາມຢູ່ນີ້ກໍມີ ເຕັມ. ໂອ້ ຄືຝົນຊິຕົກນີ້ແຫຼະທຸກຄົນເອີຍ. ບັນຍາກາດສົດໆຢູ່ນີ້ ລົມພັດເວັ່ງໆໆໆຢູ່. ເຮົາເບິ່ງນີ້ ຄົນຄືຊິຫຼາຍກວ່າມື້ວານນີ້ເດ້. ໂອ້ ແຖວນີ້ເປີດເປັນມຸມກວ້າງໆ. ຄືຝົນຊິຕົກນີ້ແຫຼະ ເວິມໆໆໆຢູ່. ຈຸດນີ້ຈຸດກູ້ໄພເນາະ ນີ້ລົດກູ້ໄພເນາະ ຈຸດກູ້ໄພຢູ່ນີ້ ຊຸມນີ້ສອງຄັນ. ອໍ ຟ້າລົມທຸກຄົນເອີຍ. ຢ້ານແຕ່ຝົນຊິຕົກແຫຼະ ຈັກໜ້ອຍມາຢ້ານຄົນຫຼາຍກວ່ານີ້ ບາງເທື່ອກໍມີ. ໂອ້ ຍັງບໍ່ແລ້ວເທື່ອເນາະ ເວທີເພິ່ນນີ້ ນີ້ຍັງບໍ່ທັນແລ້ວເທື່ອ. ເບຍນ້ຳຂອງ. ກຳລັງຖ່າຍຄລິບນະ ຄົນຄືຊິຫຼາຍກວ່າວານນີ້ເດ້ມື້ນີ້ນະ. ມາຢູ່ນີ້ ມື້ນີ້ມາທາງດ້ານນີ້ ນີ້ເຂົາເຈົ້າຂາຍໂຄສະນາເບຍ ເບຍນ້ຳຂອງເນາະ. ໄປຕໍ່ເລີຍເຮົານະ. ໂອ້ ຄົນກຳລັງມາເນາະ ຈັກໜ້ອຍຄືຊິຫຼາຍກວ່ານີ້. ຕອນນີ້ປະມານ 6 ໂມງປາຍ 28 ນາທີ 6 ໂມງເຄິ່ງຊະ ເອີ້ນ 6 ໂມງເຄິ່ງເນາະ ຕອນແລງ. ໂອ້ ຄົນນີ້ຊົງຊິຫຼາຍກວ່າມື້ວານນີ້ເດ້. ນີ້ກໍຂາຍເຄື່ອງຂາຍຫຍັງໄປເລີຍອັນນີ້ນະ. ເດີນໃນບ່ອນລອຍກະທົງມື້ວັນທີ 7 ນັ້ນນະ. ອັນນີ້ນີ້ຂາຍປີ້ງ ຂາຍ ປີ້ງໄກ່ ຂາຍເຂົ້າຫຼາມ ຂາຍນ້ຳ ຂາຍໃນເນາະ. ໂຊນອັນນັ້ນເພິ່ນກໍນັ້ນຄືກັນ ໂຊນເບື້ອງອັນນ່າ ຖະໜົນພະຍາຟ້າງຸ່ມພຸ້ນນະ ຄົນກໍຫຼາຍຄືກັນ. ນີ້ເຮົາພາເລາະເບິ່ງແບບຣຽວທາມເລີຍເດ້ທຸກຄົນ ແບບຍາວໆເລີຍເດ້. ອັນນີ້ຂາຍຂະໜົມ ເຂົ້າຕົ້ມ ມານີ້ ລຽນມານີ້ ນ້ຳໃນເນາະ. ນີ້ກໍມີຄືກັນ ຫຼາຍຢ່າງ ຂາຍເຂົ້າຕົ້ມ ຂະໜົມ ສົ້ມແຈ່ວ. ນີ້ເຂົາເຈົ້າຂາຍນີ້ຢູ່ນີ້. ໂອ້ ຄົນບໍ່ດີບັງ. ອັນນີ້ເຂົາເຈົ້າອັນນ່າ ເພິ່ນມາ ມີແມ່ຊີແມ່ຂາວມາ ເພິ່ນມາມັດແຂນຢູ່ນີ້ນີ້ທຸກຄົນ. ໂອ້ ເບື້ອງຫຼັງເຮົາມາທາງນັ້ນ ປະມານນັ້ນແຫຼະ. ນີ້ໆໆ ຈຸດນີ້ເພິ່ນຈະມາມີການຜູກແຂນເນາະ. ຢູ່ຈຸດນີ້ນະ ນີ້ ເປັນແບບນີ້ເນາະ. ແຕ່ເຮົາຂຶ້ນໄປທາງນີ້ ລົງໄປທາງນັ້ນ ເບິ່ງຂຶ້ນມາຕົວນີ້ກ່ອນ ເບິ່ງເປັນພາບມຸມສູງ. ເຂົາເຈົ້າກໍມາຖ່າຍຮູບຖ່າຍຫຍັງນີ້ຫັ້ນເດ້. ເຮົາຂຶ້ນມາເບິ່ງເປັນອັນນີ້ ນີ້ເບິ່ງເປັນພາບມຸມສູງໄປ ເລືອກນີ້ ຄົນເລີ່ມຫຼາຍເນາະ ຄົນກຳລັງມາຕົວນີ້ທຸກຄົນ ຈັກໜ້ອຍແຮ່ງຊິຫຼາຍກວ່ານີ້ອີກແຫຼະ. ໂອ້ ເທົ່ານີ້ບໍ່ໄດ້ ໂຕະໃສ່ແສງ. ອ້າວ ຄົນກຳລັງມາ ດຽວເຮົາລົງໄປທາງນີ້. ທາງນີ້ກໍຈະມີແມ່ຊີແມ່ຂາວ ເພິ່ນມາມັດແຂນຜູກແຂນຢູ່ນີ້ເນາະ. ໄປ ເຮົາລົງໄປທາງນີ້ເນາະ. ອັນນີ້ເປັນບັນຍາກາດສົດໆເລີຍທຸກຄົນເອີຍ. ລົງທາງນີ້ແລ້ວກໍກ້ຽວລົງໄປທາງເບື້ອງນີ້. ອັນນີ້ນີ້ເພິ່ນເອົາໂຄມໄຟມາໃສ່ເດ້ ຮອດບາດອັນນັ້ນມາລອງເບິ່ງກ່ອນ ມື້ລອຍກະທົງນະ ໂຄມໄຟມາຕັ້ງໃສ່ນີ້ຫຼາຍ. ແຕ່ປີນີ້ບໍ່ຮູ້ວ່າຊິມີຫຼືບໍ່ເນາະ ປີກາຍນີ້ມີໂຄມໄຟຕັ້ງໃສ່ ແລ້ວກໍໃຫ້ຜູ້ທີ່ມາທ່ຽວງານມານັ້ນໄດ້ຈັບຖ່າຍຮູບຖ່າຍຫຍັງປະມານນີ້ນະ. ແຕ່ວ່າປີນີ້ບໍ່ແນ່ໃຈວ່າເພິ່ນຊິເຮັດຫຼືບໍ່. ໂອ້ ໄປເປັນງານແທ້. ໂຊນນີ້ຄົນຍັງບໍ່ຫຼາຍເນາະ ເມື່ອວານນີ້ເຮົາກໍເລາະມາໂຊນນີ້ ເມື່ອວານນີ້ກໍໄດ້. ມື້ນີ້ຊິພາເລາະຕົວນີ້ ແລ້ວກໍເຂົ້າໄປອັນນ່າ ເຂົ້າໄປອັນນ່າ ບ່ອນເຂົາເຈົ້າຂາຍເຄື່ອງ ແລ້ວກໍຊອດອອກເຂດຫຼັກທຸງພຸ້ນນະເນາະ. ຂາຍລູກຊອກລູກຊີ້ນ ໂອ້ ເຕັມ. ອັນນີ້ງານບຸນຊ່ວງເຮືອ ຕອນນີ້ປະມານ 6 ໂມງເຄິ່ງ ງານບຸນຊ່ວງເຮືອຂອງວັນທີ 5 ເນາະ 6 7 8 ມື້ອື່ນມື້ຮືຫຼາຍ. ທຸກຄົນກໍປະມານນີ້ແຫຼະ ແຕ່ວ່າເຮົາເບິ່ງນີ້ຢູ່ເຂດນີ້ເນາະ ຢູ່ເຂດນີ້ຄົນຄ່າເຊົ່າຄ່າຫຍັງໜ້າຈະບໍ່ແພງເທົ່າຢູ່ເຂດອັນນ່າວັດ ໂອ້ ເຂດອັນນ່າໂຮງແຮມອາມາລີພຸ້ນນະ. ຕົວນັ້ນໜ້າຈະແພງກວ່າເຂດນີ້ເລີຍ ຄ່າເຊົ່າສະຖານທີ່ນີ້ນະ. ແຊຜູ້ສາວເຂົາເຈົ້າມາເລາະທ່ຽວບຸນຫຼາຍ ໄວລຸ້ນລາວເຮົາ. ເຮົາກໍເບິ່ງແບບຣຽວທາມໄປແບບນີ້ແຫຼະ. ຂາຍປີ້ງ ຂາຍເປີ້ງ ຄົບ. ຄົນຍັງບໍ່ຫຼາຍ ຖ້າຮອດມື້ວັນທີ 7 ນີ້ຂາຍບໍ່ລອດເລີຍ ຂາຍບໍ່ທັນເລີຍ. ທີ 7 ຕອນແລງຫັ້ນນະ ເຂົາເຈົ້າມາລອຍກະຖອກກະທົງມາຫຍັງປະມານນີ້ຫັ້ນນະ. ຕອນນີ້ຄົນກຳລັງເລີ່ມມາເນາະ ຄົນກຳລັງເລີ່ມມາ 6 ໂມງ ປະມານ 8 ໂມງນີ້ຄົນຫຼາຍ. ມີເຄື່ອງຫຼິ້ນແບບນີ້ ເຄື່ອງຫຼິ້ນເດັກນ້ອຍ. ສ່ວນເບື້ອງນັ້ນນີ້ກໍຂາຍເຄື່ອງກ້ຽວໄປທາງນັ້ນກໍໄດ້. ໂອ້ ປຸບ ນີ້ເຮົາພາເລາະເບິ່ງເນາະ. ໂອ້ ຜູ້ສາວຫຼາຍເວີຍທຸກຄົນ. ຫຼາຍຫຼາຍ ສັດກຸງປອບກຸງເປົາຢູ່ມື້ນີ້ເຕັມ ນີ້ຄືບັນຍາກາດສົດໆ ພາບສົດໆ. ອັນນີ້ເປັນບູດ ມັນຫຍັງອັນນີ້ເນາະ ເຮົາເຫັນຕັ້ງແຕ່ວານນີ້ ມີຜູ້ສາວຍິງປືນ. ໂອ້ ສັດກຸງປອບກຸງເປົາ ຖ້າທ່ານຖ່າຍ ຫຼື ໂພສເນື້ອຫາຂອງເຮົາ ເປັນບໍລິສັດ ບໍ່ຮູ້ວ່າເປັນບໍລິສັດ ເປັນບໍລິສັດຕົວນີ້ເນາະ. ບໍ່ຮູ້ວ່າບໍລິສັດຫຍັງ. ໂອ້ ລາງວັນລົດໃຫຍ່ເດ້ ໂຕໂຍຕ້າ. ໂອ້ ນີ້ເຂົາເຈົ້າຂາຍປາ ປາ ຄົນກຳລັງມາ ຈັກໜ້ອຍນີ້ເຕັມເລີຍນະ. ຄົນຫຼາຍ ອັນນີ້ເພິ່ນເຮັດຢູ່ນີ້ເລີຍນີ້ ຫໍ່ຢູ່ນີ້ເປັນຂາຍພ້ອມເລີຍ ສົ້ມ ໝາກຜົງໝາກພ້າວ ໂອ້ ຫຼາຍຢ່າງເນາະ ສົ້ມແຈ່ວມັນຍັງມີຄົບເດ້ ລູກຊອກລູກຊີ້ນ. ອັນນີ້ຍົນ ໂອ້ ອັນນີ້ເຂົາເຈົ້າຍິງ ອໍ ອັນນີ້ເລີຍຫວາ. ອັນນີ້ນົມສາລີ ເລາະໄປ ເລາະໄປ ສິບເລ່ນ ໂທລະສັບ ໂທລະສັບກໍມີເນາະ. ສັດກົງປອກກົງເປົາ ເມື່ອວານນີ້ໂຊນນີ້ເຮົາຍັງບໍ່ໄດ້ມາ. ເຮົາເລາະໄປແບບຄືທ່ານຜູ້ຊົມມາເລາະເອງນີ້ເລີຍນະ ແບບບໍ່ຕັດຕໍ່ເລີຍ ແບບລຽວທາງແບບຍາວໆໄປເລີຍ. ມີຫຍັງເຫັນຫຍັງກໍຈະເຫັນນຳດຽວໄປເລີຍທຸກຄົນ ແບບລຽວທາງ. ໂອ້ ໂຕນີ້ຄົນຍິງຫຼາຍເວີຍ ເຕັມເລີຍ. ປືນອັດລົມເນາະ ເປັນລູກຢາງລູກຫຍັງ ເຂົາເຈົ້າອັດລົມແລ້ວຍິງ. ທາງໜ້ານີ້ຄົນຈະເລີ່ມຢາກຫຼາຍແລ້ວເດ້ນີ້ນະ. ໂອ້ ເສຍອໍນີ້ 20,000 ກີບ ຖົງຕີນກໍມີ. ຖົງຕີນນີ້ມັດໜຶ່ງເທົ່າໃດກໍ 13 ສອງມັດ 25 ອໍ ໃສ່ແອວ ຖົງຕີນ. ໂອ້ ທາງໜ້ານີ້ຄົນຄືຫຼາຍແທ້. ຜູ້ສາວເລືອກຖົງຕີນ. ໂອ້ ໂອ້ ທາງນີ້ຄົນຫຼາຍເວີຍ. ສອງມັດ 25 ເດີ ສອງມັດ 25 ເດີ ມັດໜຶ່ງ 13,000 ສາມຄູ່ເດີ ສອງມັດ 25 ສອງມັດ 25. ໂອ້ ທາງນີ້ແຖວນີ້ຄົນຫຼາຍເວີຍ ຄົນເລີ່ມຫຼາຍແລ້ວທາງນີ້ນະ. ນີ້ ປີນີ້ເຂົາເຈົ້າເອົາປານີ້ມາຂາຍແລ້ວ ປາລ້ຽງນີ້ ເຮົາເຫັນຫຼາຍແລ້ວຜ່ານມາ. ຍິງປືນອັນນີ້ ກັບປືນຢາງ ປືນລູກໜັງປັດ ຍິງກະປ໋ອງອັນນີ້. ໂອ້ ທາງນີ້ຄົນຫຼາຍເວີຍ. ໂຕນີ້ເຂົາເຈົ້າກໍຍິງດີ ຄືວ່າຍິງດີເນາະ ໂຕນີ້ເນາະ ເຂົາເຈົ້າມັກຫຼິ້ນເວີຍໂຕນີ້. ປືນອັດລົມ. ໂອ້ ຄົນຫຼາຍເລີຍມາຈຸດນີ້ນະ. ເລເດີ ເລເດີ ສະລິງຕົວໜຶ່ງ 13 ສອງຕົວ 25 ເດີ ເລເດີ ເລເດີ ສະລິງຕົວໜຶ່ງ 13 ອັນດຽວມັນຊິບໍ່ເຫັນກັນຄົນຫຼາຍ ໄປຖາມມັນພ້ອມ. ຄົນມາຫຼາຍແລ້ວ ເລີ່ມມາຫຼາຍ. ເຄື່ອງໂທລະສັບ ໄອທອກ ໄອທີ ມີໝົດ ເຄື່ອງນຸ່ງ ອາຫານການກິນເນາະ. ເລເດີ ເລເດີ ໂຊກເສື້ອກິລາຂາຍເລເດີ ໂຕໜຶ່ງ ພໍ່ຄ້າເສື້ອຜ້ານີ້ສ່ວນຫຼາຍເປັນຫວຽດນາມເນາະ ເປັນພໍ່ຄ້າຄົນຫວຽດນາມ. ໂຊກເສື້ອກິລາໂຕໜຶ່ງ 15,000 ກີບເດີ ໂຕ 15,000 ເສື້ອ 15,000 ເດີ. ອອກໄປນີ້ໄປຊອດໃສ່ໂຊນເບື້ອງຖະໜົນນັ້ນນະ ຄົນເຕັມຕົວນັ້ນນະ ເຮົາໄປຖ່າຍເມື່ອວານນີ້ເນາະ. ເລເດີ ເລເດີ ໂຊກເສື້ອກິລາ ອັນນີ້ຈຸດຖິ້ມຂີ້ເຫຍື້ອເນາະ ຄືເວົ້າແຫຼະທຸກຄົນ ເຮົາຕ້ອງຮັກສາຄວາມເປັນລະບຽບເນາະ ເພື່ອຄວາມຈົບງາມຂອງບ້ານເຮົາເອງ ຮັກສາຊ່ວຍກັນ ຖິ້ມຂີ້ເຫຍື້ອຖືກຈຸດຖືກບ່ອນເນາະ ບໍ່ຖິ້ມຊະຖິ້ມຊາຍ ມັນກິນແລ້ວລະຖິ້ມປຶບຖິ້ມປຶບ ໂອ້ ບໍ່ໄດ້ເລີຍ. ຖິ້ມໃຫ້ມັນຖືກຈຸດຖືກບ່ອນ ເພື່ອຄວາມຈົບງາມຂອງບ້ານເມືອງເຮົາເອງ. ສອງເສື້ອທຸກໂຕ 35 ສາມໂຕແສນເດີ. ອັນນີ້ແມ່ນຫຍັງ? ບໍລິສັດ. ໂອ້ ປະມານນີ້ກ່ອນບໍ່ທຸກຄົນ ຄລິບນີ້ນະເນາະ ເອົາຮັບຊົມໃນຄລິບຖັດໄປທຸກຄົນ ຄລິບນີ້ປະມານນີ້ກ່ອນເນາະ ເອົາ ພົບກັນໃໝ່ຄລິບຖັດໄປ.